ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ທີ 28. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນຂອງພະຄຣິດທຳຄຳພີ. ເຊິ່ງພະຄຣິດທຳຄຳພີນັ້ນເປັນຄວາມຈິງ, ເພາະວ່າເປັນຖ້ອຍຄຳຂອງພະເຈົ້າທີ່ໄດ້ດົນໃຈໃຫ້ມະນຸດໄດ້ຂຽນຂຶ້ນມາ. ພະຄຣິດທຳຄຳພີນັ້ນມີລິດເດດສາມາດປ່ຽນແປງຊີວິດຂອງຄົນເຮົາຈາກຊີວິດທີ່ດຳເນີນໃນທາງຊົ່ວຮ້າຍ ກາຍເປັນຊີວິດທີ່ດຳເນີນໃນທາງຊອບທຳ. ຈາກຊີວິດທີ່ບໍ່ຮູ້ຈັກຫົນທາງ, ພະເຈົ້າກໍໃຫ້ເປັນຊີວິດທີ່ມີຄວາມສະຫວ່າງ, ເປັນຊີວິດທີ່ມີສະຕິປັນຍາ ແລະ ເຂົ້າໃຈເຖິງນ້ຳພະໄທ ແລະ ຈຸດປະສົງຂອງພະເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາມີຈຸດປະສົງເປົ້າໝາຍໃຫ້ພີ່ນ້ອງປະຊາຊົນລາວບັນດາເຜົ່າ ໄດ້ຮູ້ຈັກຄວາມຈິງຂອງພະເຈົ້າ, ໄດ້ຮູ້ຈັກກັບພະເຈົ້າຜູ້ຊົງທ່ຽງແທ້, ຜູ້ຊົງມີຊີວິດຢູ່ ແລະ ໃຫ້ທ່ານຜູ້ຟັງມີຊີວິດທີ່ໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ ແລະ ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ລາຍການຂອງພວກເຮົາຈຶ່ງໄດ້ນຳສະເໜີຫຼາຍໆຫົວຂໍ້, ຫຼາຍໆເລື່ອງລາວ, ເຊິ່ງທ່ານຜູ້ຟັງທ່ານໃດສົນໃຈຢາກຮັບຟັງຍ້ອນຫຼັງ, ກໍສາມາດຮັບຟັງໄດ້ຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ FEBC ລາວ ຫຼືວ່າທາງເຟສບຸກ ຫຼືວ່າທາງຢູທູບ. ທ່ານຜູ້ຟັງກໍພຽງແຕ່ພິມເຂົ້າໄປຄຳວ່າ FEBC ລາວ, ທ່ານຟັງກໍສາມາດຮັບຟັງລາຍການຂອງພວກເຮົາຕັ້ງແຕ່ຫົວຂໍ້ທຳອິດຈົນເຖິງປັດຈຸບັນ, ເຊິ່ງມີຫຼາຍຮ້ອຍກວ່າຫົວຂໍ້ແລ້ວທ່ານຜູ້ຟັງ. ແລະ ທ່ານຜູ້ຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ ພວກເຮົາໄດ້ຮຽນຮູ້ໃນພາກສ່ວນໃໝ່ທີ່ມີຊື່ວ່າ ຄຳສອນຂອງພະເຢຊູເຈົ້າ ຫຼືວ່າຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນເຫດການທີ່ໄດ້ຮວບຮວມເອົາຄຳສອນຂອງພະເຢຊູເຈົ້າໃນຫົວຂໍ້ຕ່າງໆ ເພື່ອຈະເປີດເຜີຍໃຫ້ເຫັນເຖິງການປະພຶດ ຫຼືວ່າທ່າທີຂອງຄົນທີ່ເຊື່ອວາງໃຈນຳພະເຈົ້າ ຫຼືວ່າຄົນທີ່ຈະເຂົ້າໃນອານາຈັກຂອງພະເຈົ້ານັ້ນ ຄວນມີທ່າທີແນວໃດ ທີ່ພະເຈົ້າຕ້ອງການໃຫ້ຮູ້ຈັກກັບຄວາມຈິງຕາມຄຳສອນຂອງພະເຈົ້າ, ບໍ່ແມ່ນຕາມທຳນຽມປະຕິບັດ ຫຼືວ່າຕາມກົດເກນຂອງສາສະໜາ, ທ່ານຜູ້ຟັງ. ແຕ່ພະເຈົ້າຊົງປາດຖະໜາໃຫ້ຜູ້ຟັງນັ້ນໄດ້ນຳຄຳສອນຂອງພະເຈົ້ານັ້ນມາປະຍຸກຢ່າງຖືກຕ້ອງໃນຊີວິດຈິງ ແລະ ຊີວິດໄດ້ຮັບການປ່ຽນແປງຢ່າງແທ້ຈິງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສັ່ງສອນເລື່ອງການໃຫ້ທານ. ຄຳສັ່ງສອນເລື່ອງການໃຫ້ທານ ປາກົດຢູ່ໃນພະຄຳມັດທາຍບົດທີ 6 ຂໍ້ທີ 1 ເຖິງຂໍ້ທີ 4 ໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ຈົ່ງລະວັງໃຫ້ດີ, ຢ່າຖືສິນກິນທານຕໍ່ໜ້າປະຊາຊົນເພື່ອເປັນການອວດຄົນ, ເພາະຖ້າເຮັດຢ່າງນັ້ນ, ພວກເຈົ້າຈະບໍ່ໄດ້ບຳເໜັດຫຍັງຈາກພະບິດາຂອງພວກເຈົ້າຜູ້ສະຖິດຢູ່ໃນສະຫວັນ. ດັ່ງນັ້ນ, ເມື່ອເຈົ້າໃຫ້ທານ, ຢ່າສູ່ເປົ່າແກໄປກ່ອນໜ້າເຈົ້າ, ເໝືອນດັ່ງຄົນໜ້າຊື່ໃຈຄົດມັກເຮັດກັນໃນທຳມະສາລາ ແລະ ຕາມຖະໜົນຫົນທາງ, ເພື່ອໃຫ້ຄົນຊົມເຊີຍ. ເຮົາບອກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ຝ່າຍພວກເຈົ້າ, ເມື່ອໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ, ເພື່ອການໃຫ້ທານຂອງພວກເຈົ້າຈະເປັນທາງລັບ. ຝ່າຍພະບິດາຂອງເຈົ້າ, ຜູ້ທີ່ຮູ້ເຫັນສິ່ງທີ່ເຈົ້າເຮັດໃນທີ່ລັບລີ້, ກໍຈະໃຫ້ບຳເໜັດແກ່ເຈົ້າ. ທ່ານຟັງທີ່ເຄົາລົບ, ນີ້ກໍຄືຄຳສັ່ງສອນຂອງພະເຢຊູເຈົ້າເລື່ອງການໃຫ້ທານ ຫຼືວ່າເລື່ອງການຖວາຍນັ້ນເອງ. ການທີ່ພະເຢຊູເຈົ້າຊົງສັ່ງສອນເລື່ອງນີ້, ເຊິ່ງເປັນການດຳເນີນຊີວິດຂອງຄົນທີ່ພະເຈົ້າຕ້ອງການໃຫ້ມີທ່າທີ ແລະ ການປະພຶດທີ່ຖືກຕ້ອງ, ຫຼືວ່າເປັນຄຸນລັກສະນະ ຫຼືວ່າເປັນຄຸນສົມບັດຂອງຄົນທີ່ເຂົ້າໃນແຜ່ນດິນສະຫວັນ ຫຼືວ່າຄຸນສົມບັດຂອງຄົນທີ່ຢູ່ໃນອານາຈັກຂອງພະເຈົ້າຄວນຈະມີ, ທ່ານຜູ້ຟັງ, ເຊິ່ງເປັນທ່າທີພາຍໃນ. ອັນທີ່ຈິງແລ້ວ, ທ່າທີພາຍໃນຕໍ່ການຮັບໃຊ້ພະເຈົ້ານັ້ນ, ພະເຢຊູເຈົ້າຈະສອນໃນສາມຫົວຂໍ້ຕໍ່ໄປທີ່ຕໍ່ເນື່ອງກັນ, ບໍ່ວ່າຈະເປັນເລື່ອງທ່າທີການໃຫ້ທານ ຫຼືວ່າການຖວາຍ, ແລ້ວກໍເລື່ອງທີສອງກໍຄື ຄຳສັ່ງສອນເລື່ອງການພາວະນາອະທິຖານ, ເຊິ່ງພວກເຮົາຈະຮຽນຕໍ່ໄປ, ແລ້ວກໍຄຳສັ່ງສອນເລື່ອງການຖືສິນອົດອາຫານ. ສິ່ງເຫຼົ່ານີ້ເປັນທ່າທີພາຍໃນ, ກໍຄືວ່າບໍ່ຄວນໃຫ້ຕົນເອງນັ້ນເປັນສູນກາງ, ແຕ່ວ່າໃຫ້ພະເຈົ້ານັ້ນເປັນສູນກາງ ຫຼືວ່າໃຫ້ພະເຈົ້ານັ້ນເປັນທີ່ໜຶ່ງຫຼາຍກວ່າ ທ່ານຜູ້ຟັງ. ນີ້ຄືເຫດຜົນທີ່ພະເຢຊູເຈົ້າຊົງສອນເລື່ອງການໃຫ້ທານ. ໃນທຳນຽມປະຕິບັດ ຫຼືວ່າໃນວິຖີຊີວິດຂອງຄົນຢິວ ທ່ານຜູ້ຟັງ, ໃນສະໄໝພະຄຳພີ ພະບັນຍັດຂອງພະເຈົ້າກໍໄດ້ໃຫ້ປະຊາຊົນນັ້ນມີການໃຫ້ທານ ຫຼືວ່າມີການຖວາຍ ເຊິ່ງມີຫຼາຍໆຮູບແບບ ທ່ານຜູ້ຟັງ, ເຊິ່ງເປັນໜ້າທີ່ຕາມໃຈສະໝັກຂອງປະຊາກອນຂອງພະເຈົ້າທີ່ຕ້ອງເຮັດຕາມຄຳສັ່ງສອນຂອງພະເຈົ້າ ເພື່ອສະແດງເຖິງຊີວິດທີ່ມີຄວາມຮັກຄົນອື່ນ, ມີຄວາມເມດຕາ ຫຼືວ່າມີຄວາມເອື້ອເຟື້ອເຜື່ອແຜ່ຕໍ່ຄົນອື່ນ ເພາະເຫັນແກ່ພະເຈົ້າ. ສະນັ້ນ ຊີວິດທີ່ມີສ່ວນໃນຄົນອື່ນໃນການໃຫ້ທານ ຫຼືວ່າການຖວາຍ, ການຊ່ວຍເຫຼືອຄົນທຸກຍາກລຳບາກ ໂດຍການເອົາເງິນໃຫ້ພວກເຂົາ ຫຼືວ່າເອົາເຄື່ອງນຸ່ງ ຫຼືວ່າເອົາຂອງກິນໃຫ້ພວກເຂົາເຈົ້ານັ້ນ ກໍເປັນສິ່ງທີ່ພະເຈົ້າພໍໃຈເຊັ່ນດຽວກັນ. ແຕ່ວ່າການປະຕິບັດຂອງຄົນຢິວນັ້ນມີການສືບທອດຈາກບັນພະບຸລຸດ, ຈາກພໍ່ແມ່ ປູ່ຍ່າຕາຍາຍ ແລ້ວກໍຈົນເຖິງສະໄໝຂອງພະເຢຊູເຈົ້າ ແລ້ວກໍມີການປັບປ່ຽນຈົນເປັນທຳນຽມປະເພນີ ທ່ານຜູ້ຟັງ. ໃນການໃຫ້ທານ ຫຼືວ່າການຖວາຍນັ້ນ ມີຫຼາຍຮູບແບບ ຫຼາຍສະຖານທີ່ ທ່ານຜູ້ຟັງ, ບໍ່ວ່າຈະເປັນຕາມທຳມະສາລາ ເຊິ່ງເປັນບ່ອນທີ່ຄົນຢິວນັ້ນໄປຢູ່ຮ່ວມກັນ ເພື່ອນະມັດສະການພະເຈົ້າໃນວັນສະບາໂຕ ຫຼືວ່າໃນວັນເສົານັ້ນເອງ ຈະມີການຖວາຍ ຫຼືວ່າໃຫ້ທານ ຫຼືວ່າອາດຈະໃຫ້ກັບຄົນຂໍທານ ຫຼືວ່າຄົນທຸກຍາກ, ຄົນພິການທີ່ຢູ່ຕາມຕະຫຼາດ, ຢູ່ຕາມຖະໜົນຫົນທາງ ກໍຈະມີການໃຫ້ທານ ຫຼືວ່າຢູ່ຕາມພະວິຫານຂອງພະເຈົ້າເຊັ່ນດຽວກັນ. ເມື່ອຄົນຢິວໄປນະມັດສະການພະເຈົ້າ ກໍຈະໃຫ້ທານ. ແຕ່ວ່າສິ່ງທີ່ແປກ, ສິ່ງທີ່ພະເຢຊູເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນກໍຄືວ່າ ທຳນຽມຂອງຄົນຢິວນັ້ນເປັນສິ່ງທີ່ເຮັດແບບບໍ່ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ຍ້ອນຫຍັງ? ຍ້ອນພວກເຂົາເຈົ້າໄດ້ຖືກົດທຳນຽມເປັນການຫາກຽດໃສ່ຕົນເອງ. ພວກເຮົາຈະເຫັນໃນທີ່ນີ້ ຄືໃນຂໍ້ທີ 2 ບອກວ່າ, ດັ່ງນັ້ນ ເມື່ອເຈົ້າໃຫ້ທານ, ຢ່າເປົ່າແກໄປກ່ອນໜ້າເຈົ້າ, ເໝືອນດັ່ງຄົນໜ້າຊື່ໃຈຄົດເຮັດກັນໃນທຳມະສາລາ ແລະ ຕາມຖະໜົນຫົນທາງ, ເພື່ອໃຫ້ຄົນອື່ນຊົມເຊີຍ. ທ່ານຜູ້ຟັງ, ສະນັ້ນ ໃນທຳນຽມປະຕິບັດຂອງຄົນຢິວ, ຄິດວ່າໃນປັດຈຸບັນນີ້ກໍ ຄົນຢິວກໍເຮັດເຊັ່ນດຽວກັນ, ກໍຄືວ່າ ກ່ອນທີ່ພວກເຂົາເຈົ້າຈະໃຫ້ທານໃຫ້ກັບຄົນຂໍທານ ຫຼືວ່າຖວາຍໃສ່ໃນຕູ້ຖວາຍຊັບ, ທ່ານຜູ້ຟັງ, ໃນພະວິຫານ ຫຼືວ່າໃນທຳມະສາລາ, ພວກເຂົາເຈົ້າຈະມີການເປົ່າແກ, ທ່ານຜູ້ຟັງ, ເປົ່າແກຂຶ້ນ, ມີຄົນເປົ່າແກຂຶ້ນວ່າ ມີການໃຫ້ທານແລ້ວ, ມີການໃຫ້ທານແລ້ວ. ເມື່ອມີການເປົ່າແກ, ຫຼາຍໆຄົນ, ຫຼາຍໆສາຍຕາກໍຈະແນມເບິ່ງ ເຫັນວ່າ ໂອ້ ຄົນນີ້ມີຈິດໃຈເອື້ອເຟື້ອເຜື່ອແຜ່, ຄົນນີ້ຖວາຍທານໃຫ້ກັບຄົນອື່ນຫຼາຍເນາະ. ຄົນອື່ນກໍຊົມເຊີຍວ່າເປັນຄົນທີ່ມີສິນລະທຳ, ເປັນຄົນທີ່ມີຄວາມເຊື່ອອັນສູງສົ່ງ. ອັນທີ່ຈິງແລ້ວພະເຈົ້າຮູ້ວ່າສິ່ງນີ້ເປັນທ່າທີທີ່ບໍ່ຖືກຕ້ອງ, ພະເຢຊູເຈົ້າຈຶ່ງບອກວ່າເປັນການໜ້າຊື່ໃຈຄົດ, ທ່ານຜູ້ຟັງ. ສະນັ້ນ ທຳນຽມປະຕິບັດຂອງຄົນຢິວໃນສະໄໝນັ້ນ, ໂດຍສະເພາະບັນດາພວກຜູ້ນຳສາສະໜາ, ພວກຟາຣິຊາຍ, ພວກຂຸນນາງ ຫຼືວ່າພວກປະໂລຫິດ, ຄົນທີ່ຮັ່ງມີຕ່າງໆ, ພວກເຂົາເຈົ້າຈະໃຫ້ທານຄົນທຸກຍາກ, ແຕ່ບໍ່ແມ່ນດ້ວຍທ່າທີທີ່ຖືກຕ້ອງ, ກໍຄືວ່າດ້ວຍການໂອ້ອວດວ່າຕົນເອງນັ້ນເປັນຄົນທີ່ມີຈິດໃຈສູງສົ່ງ, ມີຈິດໃຈທີ່ເອື້ອເຟື້ອເຜື່ອແຜ່ຄົນອື່ນ. ອັນທີ່ຈິງແລ້ວພວກເຂົາຢາກໃຫ້ປະຊາຊົນເຫັນ ແລ້ວກໍພາກັນຍ້ອງຍໍຊົມເຊີຍ. ສະນັ້ນພະເຢຊູເຈົ້າຈຶ່ງບອກວ່າ, ເຮົາບອກເຈົ້າຕາມຄວາມຈິງວ່າ ພວກເຂົາໄດ້ບຳເໜັດແລ້ວ. ບຳເໜັດໃນທີ່ນີ້ກໍຄືຫຍັງທ່ານຜູ້ຟັງ? ບຳເໜັດທີ່ພວກເຂົາໄດ້ຮັບໃນທີ່ນີ້ກໍຄືວ່າ ພວກເຂົາເຈົ້າໄດ້ຮັບຄຳຊົມເຊີຍແລ້ວຈາກປາກຂອງຜູ້ຄົນທີ່ເຫັນເຂົາເຈົ້າ, ເຊິ່ງມັນກໍເປັນພຽງແຕ່ບຳເໜັດ ລາງວັນພຽງແຕ່ຊົ່ວຄາວເທົ່ານັ້ນ, ທ່ານຜູ້ຟັງ, ບໍ່ແມ່ນສິ່ງທີ່ໝັ້ນຄົງ, ບໍ່ແມ່ນສິ່ງທີ່ມີຄຸນຄ່າ, ບໍ່ແມ່ນສິ່ງທີ່ຍິ່ງໃຫຍ່. ພວກເຂົາໄດ້ຮັບຄຳຊົມເຊີຍຈາກປະຊາຊົນ ເປັນບຳເໜັດພຽງແຕ່ຊົ່ວຄາວ, ບໍ່ໄດ້ແມ່ນບຳເໜັດຢ່າງແທ້ຈິງ, ທ່ານຜູ້ຟັງ. ບຳເໜັດໃນທີ່ນີ້ກໍເປັນຂອງພວກເຂົາເຈົ້າເອງ, ບໍ່ໄດ້ກ່ຽວກັບພະເຈົ້າ ແລະ ພະເຈົ້າກໍບໍ່ໄດ້ພໍໃຈໃນທ່າທີຂອງບັນດາຄົນທີ່ຖວາຍ ແລະ ກໍເປົ່າແກ, ທ່ານຜູ້ຟັງ. ພະເຢຊູເຈົ້າຊົງແນະນຳຫົນທາງ ຫຼືວ່າວິທີການທີ່ຖືກຕ້ອງກໍຄືວ່າ, ຝ່າຍພວກເຈົ້າເມື່ອໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ. ໃນທີ່ນີ້ພະເຢຊູເຈົ້າກຳລັງໝາຍເຖິງ ນັ້ນກໍແມ່ນ ການທີ່ໃຜຜູ້ໜຶ່ງຈະຖວາຍ ຫຼືວ່າການທີ່ຈະໃຫ້ທານນັ້ນ ຕ້ອງໃຫ້ແບບລັບໆ, ບໍ່ຈຳເປັນຕ້ອງໃຫ້ແບບເປີດເຜີຍ ເພື່ອຈະໃຫ້ຄົນອື່ນຍ້ອງຍໍຊົມເຊີຍ. ເຊິ່ງພະເຢຊູເຈົ້າບອກວ່າ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ. ນັ້ນກໍຄືເປັນການທີ່ພວກເຮົາຖວາຍແບບລັບໆ. ບໍ່ໄດ້ຈົງໃຈທີ່ຈະຫາກຽດໃສ່ຕົນເອງ, ບໍ່ໄດ້ຈົງໃຈ ຫຼືວ່າບໍ່ໄດ້ຕ້ອງການໃຫ້ຄົນອື່ນໄດ້ເຫັນວ່າພວກເຮົານັ້ນຖວາຍຫຼາຍປານໃດ ຫຼືວ່າຖວາຍເທົ່າໃດ. ຂໍ້ທີ 4 ບອກວ່າ ເພື່ອການໃຫ້ທານຂອງພວກເຈົ້າຈະເປັນທາງລັບ. ຝ່າຍພະບິດາຂອງເຈົ້າ ຜູ້ທີ່ຮູ້ເຫັນສິ່ງທີ່ເຈົ້າເຮັດໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ນີ້ກໍຄືຄຳຕອບຂອງພະເຢຊູເຈົ້າ. ພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າ ຄົນຢິວທີ່ເຊື່ອວາງໃຈໃນພະເຈົ້າ, ທີ່ຮັກພະເຈົ້າ, ທີ່ຢຳເກງພະເຈົ້າ, ກໍຄວນຈະຖວາຍກຽດໃຫ້ກັບພະເຈົ້າແຕ່ພຽງຜູ້ດຽວ, ບໍ່ຕ້ອງໃຫ້ຄົນອື່ນຍ້ອງຍໍຊົມເຊີຍ. ນັ້ນເປັນການຍາດກຽດຂອງພະເຈົ້າ, ທ່ານຜູ້ຟັງ. ເຊັ່ນດຽວກັນໃນຊີວິດຂອງພວກເຮົາ, ພວກເຮົາກໍຄວນຈະມີທ່າທີໃຫ້ສອດຄ່ອງກັບສິ່ງທີ່ພະເຢຊູເຈົ້າຊົງສອນ ເມື່ອພວກເຮົາຈະຊ່ອຍເຫຼືອຄົນອື່ນໆ, ຄົນທຸກຍາກ ຫຼືວ່າຄົນຂໍທານ, ຄົນທີ່ຕົກທຸກໄດ້ຍາກ. ຫາກພວກເຮົາມີກຳລັງທີ່ຈະຊ່ອຍເຫຼືອ, ບໍ່ວ່າຈະເປັນເລື່ອງເງິນຄຳ ຫຼືວ່າຈະເປັນເລື່ອງອາຫານການກິນ ຫຼືວ່າເຄື່ອງນຸ່ງຫົ່ມ, ກໍໃຫ້ພວກເຮົາທີ່ຈະຊ່ອຍເຫຼືອເຂົາເປັນການສ່ວນຕົວ, ທ່ານຜູ້ຟັງ. ບໍ່ໄດ້ເປີດເຜີຍ, ບໍ່ໄດ້ປ່າວປະກາດ ເໝືອນດັ່ງກັບຄົນຢິວທີ່ພະເຢຊູເຈົ້າບອກວ່າເປັນຄົນໜ້າຊື່ໃຈຄົດ, ກໍຄືຫາກຽດໃສ່ຕົນເອງ. ເຊິ່ງພວກເຂົາອ້າງວ່າເປັນການຮັບໃຊ້ພະເຈົ້າ, ເປັນການສຳແດງເຖິງຄວາມຮັກຕໍ່ພະເຈົ້າ ແລ້ວກໍມີຄວາມເມດຕາ ອີ່ດູຕົນສົງສານຄົນອື່ນ. ແຕ່ໃນທີ່ຈິງ ພວກເຂົາເຈົ້າຢາກໃຫ້ຄົນອື່ນຍ້ອງຍໍຊົມເຊີຍວ່າຕົນເອງນັ້ນເປັນຄົນທີ່ບໍລິສຸດ, ເປັນຄົນທີ່ມີຄວາມເຄັ່ງຄັດໃນເລື່ອງສາສະໜາ ຫຼືວ່າເປັນຄົນທີ່ສູງສົ່ງ, ເປັນຄົນທີ່ໄດ້ຮັບກຽດ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ຕ້ອງການສິ່ງເຫຼົ່ານີ້. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ຄຳສັ່ງສອນເລື່ອງການໃຫ້ທານນຳກັນ. ຢູ່ໃນໂລກນີ້ ທຸກຄົນຊອກຫາທາງໄປ ມີຫຼາກຫຼາຍເສັ້ນທາງໃຫ້ເຮົາເລືອກເດີນ, ແຕ່ບໍ່ເຄີຍໄດ້ພົບຄວາມສຸກລົ້ນພາຍໃນ. ສິ່ງທີ່ໄດ້ມານັ້ນມີແຕ່ຄວາມວ່າງເປົ່າ. ຄວາມຈິງທີ່ເຮົານັ້ນຍັງອາດບໍ່ເຄີຍຮູ້ ວ່າທີ່ມີຢູ່ໄດ້ສ້າງມາເພື່ອຫຼອກຕົວເອງ. ແຕ່ຄວາມຈິງທີ່ແທ້ ພະເຈົ້ານັ້ນເປັນຜູ້ສ້າງ, ຈຶ່ງບໍ່ມີທາງທີ່ພວກເຮົາຈະສ້າງພະອົງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ຮູ້ຄວາມຈິງ. ແຕ່ພະເຢຊູບອກໄວ້, ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ, ຈຶ່ງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ເຫັນຄວາມຈິງ. ແຕ່ພະເຢຊູບອກໄວ້, ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົາ ຄວາມຈິງ. ພຽງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ພຽງຍອມຮັບເອົາພະອົງມາເປັນຜູ້ນຳທາງ ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສັ່ງສອນຂອງພະເຢຊູເຈົ້າເລື່ອງການໃຫ້ທານ ຫຼືວ່າການຖວາຍ. ອັນທີ່ຈິງແລ້ວພະເຈົ້າຊົງບໍ່ໄດ້ຫ້າມເລື່ອງການໃຫ້ທານ ຫຼືວ່າການຖວາຍ. ພະອົງຊົງສະໜັບສະໜູນໃຫ້ປະຊາກອນຂອງພະອົງ ຫຼືວ່າຄົນອິດສະຣາເອນ ມີຈິດໃຈທີ່ເອື້ອເຟື້ອເຜື່ອແຜ່ຄົນອື່ນໃນການໃຫ້ທານ ຫຼືວ່າການຖວາຍ, ບໍ່ພຽງແຕ່ໃນທຳມະສາລາ ຫຼືວ່າໃນພະວິຫານ ເຊິ່ງຖວາຍໃຫ້ກັບງານຂອງພະເຈົ້າທີ່ຈະເອົາມາບໍລິຫານ, ເອົາມາໝູນໃຊ້ຄ່າໃຊ້ຈ່າຍຕ່າງໆໃນພະວິຫານຂອງພະເຈົ້າໃນເວລານັ້ນ. ແລ້ວກໍການໃຫ້ທານ ຫຼືວ່າການຖວາຍນັ້ນ ກໍຍັງໃຫ້ກັບບັນດາຄົນທຸກຍາກ, ຄົນທີ່ຂາດເຂີນ, ຄົນຂໍທານ ຫຼືວ່າຄົນທີ່ພິການ ຫຼືວ່າຄົນເສຍອົງຄະ ທີ່ພວກເຂົາເຈົ້ານັ້ນມີຄວາມຈຳກັດ, ພວກເຂົາເຈົ້ານັ້ນມີຄວາມຕ້ອງການທີ່ຈະໄດ້ຮັບການຊ່ວຍເຫຼືອ. ສະນັ້ນ ພະເຈົ້າບໍ່ໄດ້ຫ້າມເລື່ອງການໃຫ້ທານ, ແຕ່ວ່າພະອົງນັ້ນຊົງຊີ້ໃຫ້ເຫັນວ່າການໃຫ້ທານນັ້ນຄວນມີທ່າທີທີ່ຖືກຕ້ອງ, ບໍ່ໄດ້ໃຫ້ທານເພື່ອຈະປ່າວປະກາດໃຫ້ຄົນອື່ນໄດ້ເຫັນ ແລ້ວກໍຍ້ອງຍໍ, ເຊິ່ງເປັນທຳນຽມປະຕິບັດ ຫຼືວ່າເປັນພິທີກຳທີ່ຄົນຢິວໃນເວລານັ້ນນິຍົມຊົມຊອບໃຫ້ຄົນອື່ນຍ້ອງຍໍຊົມເຊີຍຕົນເອງວ່າຕົນເອງນັ້ນມີຈິດໃຈທີ່ເອື້ອເຟື້ອເຜື່ອແຜ່ຄົນອື່ນ, ມີຈິດໃຈທີ່ສູງສົ່ງ, ເຊິ່ງເປັນທ່າທີທີ່ບໍ່ຖືກຕ້ອງ ເພາະວ່າເປັນການຍາດກຽດຂອງພະເຈົ້າ ແລ້ວກໍເອົາກຽດໃສ່ຕົນເອງ. ສະນັ້ນ ອົງພະເຢຊູເຈົ້າພະອົງຈຶ່ງຊົງແນະນຳວ່າ ເມື່ອພວກເຈົ້າໃຫ້ທານ ຢ່າໃຫ້ມືຊ້າຍຮູ້ການທີ່ມືຂວາເຮັດ, ທ່ານຜູ້ຟັງ. ເພາະວ່າເພື່ອໃຫ້ການໃຫ້ທານຂອງພວກເຈົ້ານັ້ນເປັນທາງລັບ, ກໍຄືວ່າໃຫ້ເປັນສິ່ງທີ່ເປັນຄວາມລັບຫຼາຍກວ່າການທີ່ຈະເປີດເຜີຍໃຫ້ກັບຄົນອື່ນໆ. ຍ້ອນຫຍັງ? ຍ້ອນວ່າພະເຈົ້າພະບິດາຜູ້ຊົງສະຖິດໃນສະຫວັນ, ພະອົງຊົງຮູ້, ພະອົງຊົງເຫັນສິ່ງທີ່ພວກເຮົາເຮັດໃນທີ່ລັບລີ້, ພະອົງກໍຈະຊົງປະທານບຳເໜັດໃຫ້ແກ່ພວກເຮົາ. ໃນທີ່ນີ້ໝາຍເຖິງພະເຈົ້າຜູ້ຊົງຍິ່ງໃຫຍ່ ແລະ ຄອບຄອງຢູ່, ຜູ້ຊົງສະຖິດຢູ່ໃນສະຫວັນ. ພະອົງນັ້ນເຫັນ, ພະອົງຊົງຮູ້ໃນສິ່ງທີ່ພວກເຮົາເຮັດ. ແມ່ນແຕ່ປະຊາຊົນບໍ່ເຫັນ ຫຼືວ່າມະນຸດບໍ່ຮູ້ວ່າສິ່ງທີ່ພວກເຮົານັ້ນເຮັດລົງໄປ ຫຼືວ່າຖວາຍ ຫຼືວ່າໃຫ້ທານນັ້ນມີຈຳນວນເທົ່າໃດ, ແຕ່ວ່າພະເຈົ້າຊົງຮູ້, ຍ້ອນວ່າພວກເຮົາມີທ່າທີທີ່ຖືກຕ້ອງ. ທ່ານຟັງທີ່ເຄົາລົບ, ເມື່ອພວກເຮົາໄດ້ຮຽນຮູ້ເລື່ອງທ່າທີໃນການໃຫ້ທານ ຫຼືວ່າການຖວາຍນັ້ນ, ພວກເຮົາຄວນຈະມາປະຍຸກໃຊ້ໃນຊີວິດຂອງພວກເຮົາ, ກໍຄືວ່າ ຫາກພວກເຮົາເຫັນຄົນໃດທີ່ມີຄວາມທຸກຍາກລຳບາກ, ເຫັນຄົນໃດທີ່ຕ້ອງການຄວາມຊ່ວຍເຫຼືອ, ໃຫ້ພວກເຮົາທີ່ຈະມີນ້ຳໃຈເອື້ອເຟື້ອເຜື່ອແຜ່, ແບ່ງປັນ ຫຼືວ່າແຈກຢາຍ ຫຼືວ່າມີສ່ວນໃນຄວາມຈຳເປັນຂອງເຂົາເຈົ້າ, ທ່ານຜູ້ຟັງ, ຕອບສະໜອງຕາມກຳລັງຂອງພວກເຮົາ, ຕາມຄວາມສາມາດຂອງພວກເຮົາ. ພະເຈົ້າຊົງມີຄຳແນະນຳ ຫຼືວ່າຄຳສອນທີ່ດີສຳລັບການທີ່ພວກເຮົາໃຫ້ທານ ຫຼືວ່າການທີ່ພວກເຮົາຖວາຍນັ້ນ ກໍຄືວ່າໃຫ້ຖວາຍຕາມກຳລັງຂອງພວກເຮົາ, ບໍ່ແມ່ນເກີນກຳລັງຂອງພວກເຮົາ. ຄວາມໝາຍຄືວ່າ ເມື່ອພວກເຮົາມີ, ພວກເຮົາກໍໃຫ້ຕາມທີ່ພວກເຮົາຕັ້ງໃຈໄວ້ ຫຼືວ່າຈະໃຫ້, ບໍ່ແມ່ນວ່າໃຫ້ແລ້ວພວກເຮົາຈະເດືອດຮ້ອນ, ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງ ພະເຈົ້າບອກວ່າ ໃຫ້ພວກເຮົາໃຫ້ທານ ຫຼືວ່າຖວາຍດ້ວຍຄວາມເຕັມໃຈ, ບໍ່ວ່າຈະເປັນງານຂອງພະເຈົ້າ, ພວກເຮົາຖວາຍເພື່ອງານຂອງພະເຈົ້າ ຫຼືວ່າຖວາຍເພື່ອຊ່ວຍເຫຼືອຄົນອື່ນ, ໃຫ້ພວກເຮົາທີ່ຈະໃຫ້ດ້ວຍຄວາມເຕັມໃຈ, ບໍ່ແມ່ນໃຫ້ໂດຍການຮູ້ສຶກເສຍດາຍ. ຖ້າເປັນເຊັ່ນນັ້ນ ພວກເຮົາກໍຈະສູນເປົ່າ, ພວກເຮົາຈະບໍ່ໄດ້ຫຍັງ. ພະເຈົ້າຊົງສັນຍາບອກວ່າ ພະອົງຈະຊົງປະທານບຳເໜັດໃຫ້ແກ່ພວກເຈົ້າ. ບຳເໜັດໃນທີ່ນີ້ມີສອງຢ່າງ, ທ່ານຜູ້ຟັງ. ບຳເໜັດຢ່າງທຳອິດກໍຄືວ່າ ບຳເໜັດຢູ່ເທິງສະຫວັນ. ເມື່ອພວກເຮົາມີສ່ວນໃນຊີວິດຂອງຄົນອື່ນ ຫຼືວ່າມີສ່ວນໃນການຖວາຍເພື່ອງານຂອງພະເຈົ້າ, ບໍ່ວ່າຈະເປັນເລື່ອງການປະກາດຂ່າວປະເສີດ, ພວກເຮົາມີສ່ວນໃນການຖວາຍເພື່ອໃບປິວ ຫຼືວ່າເພື່ອຄົນຂອງພະເຈົ້າທີ່ຈະໄປປະກາດເປັນພະຍານເລື່ອງລາວຄວາມຮັກຂອງພະເຢຊູເຈົ້າ, ຖວາຍເພື່ອສິ່ງຕ່າງໆ ເພື່ອງານຂອງພະເຈົ້າ, ພະເຈົ້າກໍຊົງປະທານບຳເໜັດໃຫ້ກັບພວກເຮົາ. ພວກເຮົາຖວາຍໃຫ້ກັບຄົນທຸກຍາກ, ຄົນທີ່ຂັດສົນ, ຄົນທີ່ມີຄວາມຕ້ອງການ, ພະເຈົ້າກໍຈະຊົງປະທານບຳເໜັດໃຫ້ພວກເຮົາ. ໃນທີ່ນີ້ກໍຄືວ່າບຳເໜັດຢູ່ເທິງສະຫວັນ. ພວກເຮົາຈະໄດ້ຮັບຄຳຍ້ອງຍໍຊົມເຊີຍຈາກພະເຈົ້າ. ພະເຈົ້າຈະຊົງອວຍພອນໃນຊີວິດຂອງພວກເຮົາ. ບຳເໜັດຢ່າງທີສອງກໍຄືວ່າ ບຳເໜັດໃນໂລກນີ້ ພວກເຮົາກໍໄດ້ເຊັ່ນດຽວກັນ. ເຊິ່ງ ບຳເໜັດໃນໂລກນີ້ຕ່າງຈາກບຳເໜັດຂອງບັນດາພວກຜູ້ນຳສາສະໜາຢິວ ທີ່ພວກເຂົາຖວາຍ ຫຼືວ່າໃຫ້ທານນັ້ນເປັນການອ້າງວ່າຮັບໃຊ້ພະເຈົ້າ, ແຕ່ໃນຄວາມເປັນຈິງພວກເຂົາຫາກຽດໃຫ້ກັບຕົນເອງ. ພວກເຂົາເຮັດເພື່ອຕົນເອງ. ພວກເຂົາເຈົ້າກໍໄດ້ຮັບບຳເໜັດຂອງພວກເຂົາເຈົ້າແລ້ວ ຄືຄຳຍ້ອງຍໍຊົມເຊີຍ. ແຕ່ວ່າພວກເຮົາທີ່ມີສ່ວນໃນການຮັບໃຊ້ພະເຈົ້າ, ພວກເຮົາໃຫ້ທານ ຫຼືວ່າພວກເຮົາຖວາຍນັ້ນ ເພື່ອໃຫ້ງານຂອງພະເຈົ້າເກີດຜົນ, ເພື່ອສຳແດງວ່າເຮົາເຊື່ອຟັງພະເຈົ້າ, ແລ້ວກໍພວກເຮົາມີທ່າທີວ່າບໍ່ໄດ້ໂອ້ອວດຕົນເອງໃຫ້ຄົນອື່ນຍ້ອງຍໍຊົມເຊີຍ, ແຕ່ພວກເຮົາເຮັດເປັນການສ່ວນຕົວ. ພະເຈົ້າກໍຈະປະທານບຳເໜັດໃນໂລກນີ້ໃຫ້ພວກເຮົາເຊັ່ນດຽວກັນ. ບຳເໜັດໃນໂລກນີ້ແມ່ນຫຍັງ? ກໍຄືການອວຍພະພອນທີ່ມາຈາກພະເຈົ້າ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີກໍມີຫຼາຍໆຄຳໝັ້ນສັນຍາຂອງພະເຈົ້າ. ຢູ່ໃນພະຄຳສຸພາສິດໄດ້ບອກວ່າ, ຄົນໃດທີ່ແຈກທານ ຫຼືວ່າມີສ່ວນໃນຄົນທຸກຍາກ, ຄົນນັ້ນໃຫ້ພະເຈົ້າຢືມ. ຄວາມໝາຍກໍຄືວ່າ ພະເຈົ້າຈະຊົງໃຊ້ຄືນພວກເຮົາ ຫຼືວ່າພະເຈົ້າຈະຊົງອວຍພອນຊີວິດຂອງພວກເຮົາ. ພະເຈົ້າເປັນພະເຈົ້າຜູ້ທີ່ຍິ່ງໃຫຍ່ສູງສຸດ, ເປັນພະເຈົ້າຜູ້ຊົງຮັ່ງມີ, ເປັນພະເຈົ້າຜູ້ຊົງເຮັດໄດ້ທຸກຢ່າງ. ທຸກສິ່ງທຸກຢ່າງເປັນຂອງພະເຈົ້າ. ເຫດສະນັ້ນ ພະເຈົ້າຈະບໍ່ໄດ້ຕິດໜີ້ໃຜ. ເມື່ອພວກເຮົາມີສ່ວນໃນຄົນທຸກຍາກ ຫຼືວ່າມີສ່ວນໃນງານຂອງພະເຈົ້າ, ພະອົງຈະຊົງອວຍພອນໃນຊີວິດຂອງພວກເຮົາ. ພະຄຳພີກໍມີບາງບ່ອນທີ່ບອກວ່າ ບາງຄົນຍິ່ງແຈກຈ່າຍຍິ່ງຮັ່ງມີ, ບາງຄົນຍິ່ງເກັບຮັກສາໄວ້ຍິ່ງຂາດເຂີນ ຫຼືວ່າຍິ່ງຂັດສົນ. ສະນັ້ນ ໃນທີ່ນີ້ພະເຈົ້າຊົງໃຫ້ພວກເຮົາເຫັນການມີຊີວິດທີ່ສຳແດງຄວາມຮັກ ຫຼືວ່າຈິດໃຈທີ່ເອື້ອເຟື້ອເຜື່ອແຜ່ກັບຄົນອື່ນນັ້ນ ເປັນສິ່ງທີ່ພະເຈົ້າຊົງພໍໃຈ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົາເປັນຄົນເຫັນແກ່ໂຕ, ເປັນຄົນໂລບ, ເປັນຄົນຂີ້ຖີ່, ເປັນຄົນມັກໄດ້, ແຕ່ພະເຈົ້າຊົງປາດຖະໜາໃຫ້ຊີວິດຂອງພວກເຮົານັ້ນເປັນເໝືອນກັບແມ່ນ້ຳ ຫຼືວ່າເປັນເໝືອນກັບນ້ຳພຸທີ່ຫຼັ່ງໄຫຼອອກໄປໃຫ້ກັບພືດຜົນ ຫຼືວ່າໃຫ້ສັດໄດ້ດື່ມກິນ. ນັ້ນກໍຄືຊີວິດໃນການເປັນພະພອນ, ໃນການແບ່ງປັນໃຫ້ກັບຄົນອື່ນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງພວກເຮົາມາພົບກັບພະເຢຊູເຈົ້າ ຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່, ຊີວິດຂອງພວກເຮົານັ້ນໄດ້ຮັບການອວຍພອນຈາກພະເຈົ້າ, ໄດ້ເປັນຜູ້ຊອບທຳ, ຊີວິດຂອງພວກເຮົານັ້ນໄດ້ຮັບການຈັດຕຽມ ຫຼືວ່າຮັບການລ້ຽງດູຈາກພະເຈົ້າ, ຮັບການປົກປ້ອງຈາກພະເຈົ້າ. ເມື່ອພວກເຮົາໄດ້ຮັບພະພອນຈາກພະອົງ, ພວກເຮົາກໍຄວນຈະມີສ່ວນໃນຊີວິດຂອງຄົນອື່ນໆ, ທ່ານຜູ້ຟັງ. ຍິ່ງພວກເຮົາມີສ່ວນໃນຊີວິດຂອງຄົນອື່ນໆ, ຊຸກຍູ້ຊ່ວຍເຫຼືອຄົນອື່ນໆ, ພະເຈົ້າກໍຍິ່ງອວຍພອນຊີວິດຂອງພວກເຮົາໃນຊີວິດນີ້ ແລະ ໃນຊີວິດໜ້າ, ກໍຄືຊີວິດຫຼັງຄວາມຕາຍ. ພວກເຮົາໄດ້ຢູ່ໃນແຜ່ນດິນຂອງພະເຈົ້າໃນສະຫວັນ. ພະອົງກໍຈະຊົງປະທານບຳເໜັດລາງວັນໃຫ້ກັບພວກເຮົາທຸກຄົນ. ນີ້ກໍຄືຄຳໝັ້ນສັນຍາຂອງພະເຈົ້າ ທີ່ບັນດາຜູ້ເຊື່ອວາງໃຈໃນພະອົງນັ້ນຍຶດໝັ້ນ, ທ່ານຜູ້ຟັງ. ເມື່ອພວກເຮົາປະຕິບັດຕາມຄຳສັ່ງສອນຂອງພະເຢຊູເຈົ້າ, ໂດຍສະເພາະຄຳເທດສະໜາຂອງພະເຢຊູເຈົ້າເທິງໂນນພູໃນຫົວຂໍ້ຕ່າງໆ, ເປັນແຫຼ່ງທີ່ພວກເຮົານັ້ນຈະໄດ້ຮັບພະພອນຈາກພະເຈົ້າ, ທ່ານຜູ້ຟັງ. ເຊິ່ງໃນຫົວຂໍ້ຕໍ່ໄປ ພວກເຮົາຈະໄດ້ຮຽນຮູ້ເລື່ອງການພາວະນາອະທິຖານ ວ່າພວກເຮົາຈະມີທ່າທີ, ມີການປະພຶດແນວໃດ ແລະ ພະເຈົ້າຈະຊົງປະທານບຳເໜັດໃຫ້ແນວໃດ, ຫຼືວ່າຫົວຂໍ້ທີ່ບອກວ່າການອົດອາຫານອະທິຖານ, ພະເຈົ້າຈະໃຫ້ພວກເຮົານັ້ນມີທ່າທີແນວໃດ. ເຊິ່ງມີບຳເໜັດລາງວັນລໍຖ້າພວກເຮົາຢູ່ ຫາກພວກເຮົາປະຕິບັດໄດ້ຢ່າງຖືກຕ້ອງ. ທ່ານຟັງທີ່ເຄົາລົບ, ເມື່ອພວກເຮົາໄດ້ຮຽນຮູ້ເລື່ອງຄຳສັ່ງສອນເລື່ອງການໃຫ້ທານ, ຂ້າພະເຈົ້າເຊື່ອວ່າທ່ານຜູ້ຟັງຈະໄດ້ຮຽນຮູ້ນ້ຳພະໄທ ແລະ ກໍຈຸດປະສົງຂອງພະເຈົ້າ ທີ່ພະອົງນັ້ນຊົງເປັນພະເຈົ້າຜູ້ຊົງມີຄວາມເມດຕາກະລຸນາ. ພະອົງນັ້ນມີຄວາມເຫັນອົກເຫັນໃຈຄົນອື່ນໆ ແລະ ພະອົງປາດຖະໜາໃຫ້ພວກເຮົານັ້ນຮຽນແບບພະເຈົ້າ, ຮຽນແບບຄຸນສົມບັດ ແລ້ວກໍການປະພຶດຂອງພະເຈົ້າ, ເພື່ອພວກເຮົານັ້ນຈະໄດ້ສຳແດງການເປັນລູກແຫ່ງຄວາມສະຫວ່າງ, ການເປັນລູກທີ່ຖວາຍກຽດແດ່ພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ຫຼາຍຄັ້ງເມື່ອເຮົາອ້ອນວອນ ທູນຂໍເລື່ອງລາວຂອງເຮົາຕໍ່ພະອົງ, ເຮົາກໍເຝົ້າຫວັງ ແລະ ເຝົ້າລໍຄອຍ ທີ່ຈະໄດ້ຮັບ ຄຳຕອບນັ້ນ. ແລະເມື່ອເວລາລ່ວງເລີຍ, ຄຳຕອບນັ້ນທີ່ເຮົາເຝົ້າຄອຍຍັງງຽບໄປ. ເຮົາກໍຄິດສົງໄສວ່າເມື່ອໃດພະອົງຈະຕອບຄຳອ້ອນວອນຂອງເຮົາ. ເມື່ອບັນຫາມາກມາຍເຂົ້າມາໃນຊີວິດ, ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງຜູ້ດຽວ. ເມື່ອບັນຫາມາກມາຍເຂົ້າມາໃນຊີວິດ, ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງ, ຢ່າໄດ້ທຸກໃຈດ້ວຍສິ່ງໃດ, ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງຜູ້ດຽວ, ຄຳຕອບນັ້ນຢູ່ໃນນ້ຳພະໄທ. ເມື່ອເຮົາເຊື່ອ ແລະ ວາງໃຈໃນພະເຢຊູ. ຢ່າໄດ້ກັງວົນເຖິງສິ່ງໃດ, ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ, ໃຫ້ເປັນໄປຕາມພະໄທ, ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ. ເມື່ອເຮົາວາງໃຈໃນພະອົງ